ສະບາຍດີຈ້າ ສະບາຍດີພີ່ນ້ອງ ສະບາຍດີສູ່ຜູ້ສູ່ຄົນຈ້າ ສະຫວັດດີຕອນເຢັນເດີພີ່ນ້ອງເດີ ສະຫວັດດີ 18 ນາລິກາ ຫາກະແລ້ວວຽກພີ່ນ້ອງ ຫາກະໃສ່ຝຸ່ນ ໃສ່ຝຸ່ນຕົ້ນໄມ້ ຫາກະແລ້ວພີ່ນ້ອງເອີຍ ຄຶ້ມແຕ່ຝົນບໍ່ຕົກ ສາທຸຝົນຕົກແມ່ຂ້ອຍປູກດອກກະຈຽວ ຫາກະແລ້ວ ມື້ນີ້ຊິພາເບິ່ງລອບ ແຕ່ຂ້າງນອກເຂົ້າໄປເລີຍຈ້າພີ່ນ້ອງຈ້າ ນີ້ຈ້າ ພາເບິ່ງແຕ່ຂ້າງນອກເຂົ້າໄປເລີຍຈ້າ ນີ້ຄ່ະ ມັນກຳລັງຂຶ້ນເປັນຮົ້ວ ນີ້ຈ້າ ໜ້າບ້ານປີນີ້ຊິປະໃຫ້ແປນເລີຍ ເພາະວ່ານາງຊິປ່ອຍໃຫ້ຮົ້ວ ອັນນີ້ມັນ ໃຫ້ກຳແພງຕົ້ນໄມ້ເດັ່ນໆງາມໆ ເພາະຈັກໜ້ອຍມັນ ຈັກໜ້ອຍອີກປະມານ 1 ເດືອນນີ້ມັນຊິສັດ ເພາະຍາຝົນເນາະ ເຮົາໃສ່ຝຸ່ນລົງໄປ ໃສ່ຝຸ່ນລົງໄປແລ້ວມັນຊິສັດ ແຕ່ວ່າເບ້ຍດອກໄມ້ ເບ້ຍດອກດາວເຮືອງອັນນັ້ນນະ ຫຼາຍໆເດ້ພີ່ນ້ອງ ເບ້ຍດາວເຮືອງນ້ອຍນະຫຼາຍແຮງ ເບ້ຍດາວເຮືອງທີ່ອັນ ເຫັນບໍ່ ມີແຕ່ເບ້ຍດາວເຮືອງເຕັມນີ້ພີ່ນ້ອງນີ້ ເຕັມຢູ່ນີ້ ຫຼາຍແຮງ ນີ້ ມີແຕ່ເບ້ຍດອກດາວເຮືອງນີ້ ນີ້ມັນອອກນີ້ພີ່ນ້ອງ ກຳລັງຄິດວ່າຊິປະໄວ້ບໍ່ ຄັນປະໄວ້ນີ້ກໍເປັນປ່າສຸດເລັ່ງນີ້ເດ້ ດອກສີເຫຼືອງໆງາມໆນະພີ່ນ້ອງ ດອກ ເອີ້ນດອກອີ່ຫຍັງວະ ດອກດາວກະຈາຍ ດາວເຮືອງສີດອກສີສົ້ມໆ ດາວກະຈາຍນະ ອອກເຕັມເລີຍ ເຮົາຊິເອົາໄວ້ເລີຍວະ ເຮົາປະໃຫ້ມັນຂຶ້ນນີ້ກໍເປັນປ່າດອກດາວເຮືອງເລີຍເນາະພີ່ນ້ອງເນາະ ເຕັມໜ້າບ້ານເລີຍເດ້ ງາມແທ້ງາມວ່າເດ້ ແຕ່ວ່າເຮົາຊິເກັບມາປູກບໍ່ວະ ປູກໃຫ້ມັນທົ່ວໜ້າບ້ານນີ້ເລີຍ ສ່ຳຊິງາມ ແຕ່ກໍບໍ່ຢາກໃຫ້ມັນງຳຕົ້ນກຳແພງຕົ້ນໄມ້ ເພາະວ່າກຳແພງຕົ້ນໄມ້ນາງກຳລັງຂຶ້ນ ຊິປະຂຶ້ນ ຊິເອົາດອກດາວເຮືອງໄປປູກຢູ່ໃສດີເນາະ ປູກໃສວະ ເອົາດາວເຮືອງ ເນຍ ກຳແພງຕົ້ນໄມ້ມັນຫາກະຂຶ້ນພີ່ນ້ອງ ກຳລັງງາມ ເຫັນບໍ່ ຈັກໜ້ອຍມັນກະຊິຂຶ້ນສູງ ປູກດອກກະຈຽວແລ້ວລຽບຮ້ອຍ ຝົນຊິຕົກບໍ່ເນາະ ສາທຸຝົນຕົກນະແມ່ ຈັ່ງບໍ່ໄດ້ຫົດນ້ຳ ນາງວ່ານາງຊິຫົດນ້ຳຢູ່ ປູກແລ້ວກໍຕ້ອງຫົດພີ່ນ້ອງ ຫົດໃຫ້ມັນເກີດໄວໆ ເມື່ອວານໂຕເສັດແລ້ວ ເມື່ອວານນີ້ກະຫົດແລ້ວ ນີ້ ພາເຂົ້າມາເບິ່ງ ແປນເອີດເຕີດ ເກືອບຊິແລ້ວ ຫຍ້າເຫຼືອຍ່ອມດຽວ ເອົາກອງຖົມເຂົ້າໄປ ມັນຕາຍກ່ອນ ຈັ່ງຊິເອົາອອກ ມົດແດງ ມົດຄັນຫຼາຍ ມົດຄັນເຕັມຢູ່ໃນເຫງົາເນາະ ບໍ່ໄຫວ ມົດຄັນກັດມືພີ່ນ້ອງ ນີ້ລະຈ້າ ປ່າດອກກະຈຽວ ເຮົາປູກຕັ້ງແຕ່ພີ້ ສຸດພຸ້ນເດ້ພີ່ນ້ອງ ສຸດສ່ຳຂີ້ທາງເດີນນີ້ໃດ໋ ນາງປູກນະ ຖ້າເບິ່ງບັດມັນອອກ ມັນຊິເປັນແນວໃດ ສຸດສ່ຳທາງເດີນນີ້ ນີ້ນະ ອັນນີ້ເປັນທາງເດີນແມ່ນບໍ່ ທາງເດີນແມ່ນບໍ່ນີ້ພີ່ນ້ອງ ດອກກະຈຽວກະຊິສຸດພຸ້ນ ນາງຫາກະໃສ່ຝຸ່ນຕົ້ນໄມ້ແລ້ວ ກະໃສ່ຝຸ່ນຕົ້ນໄມ້ແລ້ວ ຫາກະໃສ່ຝຸ່ນຕົ້ນໄມ້ແລ້ວຈ້າ ອັນນີ້ຊິເປັນແຖວປ່າດອກກະຈຽວ ໂອ້ຍ ຊິຂຸດທາງນ້ຳໃຫ້ມັນໄຫຼລົງພີ້ ມື້ອື່ນຈັ່ງຊິຂຸດ ມື້ອື່ນຕອນເຊົ້າ ຕອນທ່ຽງຈັ່ງຊິໄປຫຼິ້ນນຳອຳມາລາ ອຳມາລາກ່ອນພີ່ນ້ອງ ໄປຫາຫຼິ້ນນຳອຳມາລາກ່ອນຕອນທ່ຽງ ຕອນເຊົ້າຊິມາຂຸດອັນນີ້ໃຫ້ມັນແລ້ວ ມື້ໃໝ່ຈັ່ງຊິເຮັດຄອງຝັ່ງນັ້ນ ໄປຫຼິ້ນບໍ່ໄດ້ດອກພີ່ນ້ອງ ຍອດວິວບໍ່ມີ ແຕ່ນາງບໍ່ໄດ້ໄປຫຼາຍມື້ແຮງ ນາງນະຢູ່ໄກໝູ່ສຸດພີ່ນ້ອງ ໝູ່ຄູ່ຫຍັງວ່າເຂົາເຈົ້າຢູ່ໃກ້ກັນ ເຂົາເຈົ້າກໍວົນວຽນນຳກັນ ມັນກໍຍັງມີແບບວ່າ ພໍ້ໜ້າພໍ້ຕາກັນແດ່ຢູ່ ກໍບໍ່ຫ່າງເຫີນກັນດົນເນາະ ກໍວົນໄປວົນມາ ວົນໄປວົນມານັ້ນແຫຼະເນາະ ເຮືອນແບບວ່າເຂົາຢູ່ກຸ່ມໝູ່ບ້ານຢູ່ລະຫວ່າງດຽວກັນ ອຳມາລາ ເຈ້ສີ ເຈ້ຈຽບ ບ່າວເອື້ອ ບ່າວນ້ຳ ມີແຕ່ນາງຢູ່ບ້ານໄກໝູ່ສຸດ 22 ກິໂລ ແຕ່ນາງກໍທ່ຽວໄດ້ ເພາະວ່ານາງ ແຕ່ວ່ານີ້ນາງຄາວຽກນາງຊື່ໆຈ້າ ນາງບໍ່ຕິໄກຕິໄກດອກ ເພາະວ່ານາງໄປຫາເງິນເນາະພີ່ນ້ອງ ຫາຖ່າຍຄລິບຫາເງິນ ນີ້ໝາກພ້າວນາງພີ່ນ້ອງ ອັນນີ້ໃນດິນນີ້ຖົມ ຈະຮອດພີ້ໄດ້ ອັນນີ້ນະ ຖົມຫຍ້າຄາມັນຊິຕາຍບໍ່ພີ່ນ້ອງ ນາງຫາກະແຕ່ງກິ່ງອັນນີ້ແລ້ວນະ ນາງຕັດກິ່ງທີ່ມັນສ່ວນເກີນອອກ ປີນີ້ຊິໄດ້ເຮັດຄ້າງເລີຍນີ້ພີ່ນ້ອງ ເພາະວ່າມັນງາມ ຊິໄດ້ເຮັດຂ້າງ ໜຶ່ງ ສອງ ສາມ ສີ່ ໃສ່ຫຼັກໜຶ່ງ ໃສ່ຫຼັກສີ່ຫຼັກເນາະ ໄປຊື້ໄມ້ສັງໄພເຂົາເຈົ້າມາ ຊິໄດ້ເຮັດຂ້າງໄດ້ເດ້ນະ ເພາະວ່າມັນງາມ ຈັກໜ້ອຍໝາກມັນອອກກໍຕ້ອງໄດ້ເປັນຂ້າງ ເພາະວ່າຝັ່ງນີ້ກໍຊິໄດ້ເຮັດຂ້າງຄືກັນ. ຫຍ້າຂ້າງລຸ່ມຊິທາງຫຍ້ານີ້ ມັນຊິເຮັດຂ້າງ ມັນຊິເດອອກມາພີ່ນ້ອງ ເຮັດຂ້າງເພິ່ນ ໃສ່ຝຸ່ນໃສ່ພຸຍແລ້ວລຽບຮ້ອຍພີ່ນ້ອງຈ້າ. ຕົ້ນກ້ວຍກໍໃສ່ຝຸ່ນແລ້ວ ນີ້ ໃສ່ຝຸ່ນໃສ່ພຸຍແລ້ວລຽບຮ້ອຍ. ບົວກຳລັງເຫັນໃບ ນີ້ກຳລັງເຫັນໃບ ຢ້ານແຕ່ປາກິນ ປາມັນຍັງນ້ອຍ ມັນບໍ່ກິນດອກ. ຊິບໍ່ປ່ອຍປານິນບໍ່ ຈັ່ງບໍ່ກິນບົວ ປ່ອຍແຕ່ປາ ບໍ່ແມ່ນປາກິນພືດ ປ່ອຍແຕ່ປາໝູບໍ່ ບົວຈັ່ງຊິຍັງ ຄັນຊັ້ນລະບໍ່ໄດ້ຍັງ ຄັນປານິນ. ນີ້ພີ່ນ້ອງ ບົວເຮົາກຳລັງຕິດ ສ່ວນຕົ້ນໄມ້ພວກນີ້ເຮົາໃສ່ຝຸ່ນໃສ່ພຸຍເບິດແລ້ວ. ຊິໄປເປີດນ້ຳຫົດຕົ້ນໄມ້ກ່ອນເດີຈ້າ ພີ່ນ້ອງຈ້າ ປູກແລ້ວກໍຕ້ອງຫົດ. ນີ້ບົວກຳລັງຂຶ້ນໃບ ປາມັນຍັງນ້ອຍ ມັນຄືຊິບໍ່ໄດ້ກິນດອກ. ປາມັນຍັງນ້ອຍນະພີ່ນ້ອງ ມັນບໍ່ໄດ້ກິນດອກ. ນ້ຳເລີ່ມໃສກັບມາອີກແລ້ວ ເພາະວ່າ ບັນຍາກາດຄອງສາຍໄກ່ຍາມແລງຈ້າ ພີ່ນ້ອງຈ້າ. ບັນຍາກາດຈ້າ ນີ້ຈ້າພີ່ນ້ອງ. ຊິຝາກບັນຍາກາດໄວ້ສ່ຳນີ້ເດີຈ້າພີ່ນ້ອງຈ້າ ພາຊົມສວນຍາມແລງ. ສະບາຍດີເດີຈ້າ ສະຫວັດດີຈ້າ.